ສະບາຍດີທຸກຄົນ, ມື້ນີ້ແມ່ອຳຈະພາໄປທ່ຽວ, ບໍ່ແມ່ນແມ່ອຳ, ພໍ່ຕູ້ພາໄປທ່ຽວວັງເຈົ້າຊີວິດສະໄໝແຕ່ກີ້ເນາະ ຢູ່ເກົາຫຼີ. ດຽວນີ້ບໍ່ມີເຈົ້າຊີວິດແລ້ວ, ເຈົ້າຊີວິດສູນພັນແລ້ວ, ເພິ່ນລົບລ້າງເບິດແລ້ວ. ແລ້ວບັດນີ້ຫັ້ນ ແຖວນີ້ກໍເປັນແຫຼ່ງທ່ອງທ່ຽວ. ສະໄໝແຕ່ກີ້ ສົງຄາມແຕ່ກີ້ຫັ້ນ ພວກເພິ່ນມາລີ້ໄພຢູ່ແຖວນີ້. ແຖວນີ້ມັນຈະເປັນພູເຂົາ ໄກຈາກບ້ານ ໄກຈາກຕົວເມືອງໄປຫຼາຍເຕີບເນາະ. ມື້ວັນເສົາວັນອາທິດຄົນກໍແຫ່ໄປທ່ຽວ. ດອກໄມ້ປ່ຽນສີ, ໃບໄມ້ປ່ຽນສີ ແລ້ວກໍແຫ່ໄປທ່ຽວເບິ່ງທຳມະຊາດ. ຍາມນີ້ຫັ້ນໃບໄມ້ປ່ຽນສີເບິດທັງພູເຂົາເລີຍ. ມັນງາມແຮງ ແລ້ວຄົນກໍແຫ່ໄປ. ອັນນີ້ກໍຄືບ່ອນທີ່ຫຼົບໄພ, ບ່ອນທີ່ຫຼົບໄພ ແລ້ວເພິ່ນກໍພາມາ. ອັນນີ້ຊາແມ່ອຳຄິດວ່າ ຄືຄ້າຍໆ ຄືແບບເປັນຜີປາສາດ ເປັນອີ່ຫຍັງແດ່ນີ້ແຫຼະ. ພໍ່ຕູ້ວ່າຕົວແຫ່ງນີ້ເປັນປ່າສັກສິດ, ມັນມີຄົບເບິດທຸກຢ່າງ, ຄືຈະມີແບບອັນເຈົ້າຊີວິດຕາຍແລ້ວເພິ່ນກໍຊິຝັງຢູ່ນີ້, ເຮັດທາດຢູ່ນີ້ ແລ້ວກໍຊິເຮັດບໍລິວານເຝົ້າອີ່ຫຍັງປະມານນັ້ນແຫຼະ. ຊາແມ່ອຳຄິດນະ, ພໍ່ຕູ້ເພິ່ນວ່າມັນເປັນປ່າສັກສິດ ເປັນອີ່ຫຍັງປະມານນັ້ນແຫຼະ. ນີ້ ແບບຈະເປັນພວກອັນຄົນໃນວັງເສຍຊີວິດ ແລ້ວເພິ່ນກໍຈະມາໄວ້ນີ້ ແລ້ວເພິ່ນກໍຊິກໍ່ປັ້ນຮູບນັ້ນຮູບນີ້ ເຝົ້າເປັນອາລັກຂາອີ່ຫຍັງປະມານນັ້ນແຫຼະ. ເຂົ້າໄປໃນນີ້ກໍຮູ້ສຶກວ່າເປັນເຢັນໆ ໃບໄມ້ປິວວິບແວບວິບແວບປະມານນັ້ນແຫຼະ. ແຕ່ມັນກໍສວຍງາມ ແປກຫູແປກຕາ. ກໍນ້ອຍຄົນທີ່ສຸດທີ່ຈະໄດ້ມາທ່ຽວ ເພາະວ່າມັນກໍໄກແດ່ ແລ້ວກໍຄົນທີ່ມີເວລາແທ້ໆນະ, ຄົນທີ່ມີເວລາ ຄົນທີ່ມີເງິນ ບໍ່ໄດ້ເຮັດວຽກອີ່ຫຍັງປະມານນັ້ນແຫຼະ, ຄົນທີ່ມັກຮັກການທ່ອງທ່ຽວ ຄືພໍ່ຕູ້ລາວ, ລາວມັກທ່ອງທ່ຽວ, ລາວທ່ອງທ່ຽວເກືອບທົ່ວໂລກອີ່ຫຍັງນະ, ແລ້ວລາວກໍເລີຍໄປທ່ຽວເບິດທຸກບ່ອນ ຮູ້ເບິດທຸກບ່ອນ, ກໍເລີຍພາແມ່ອຳໄປທ່ຽວ. ແມ່ອຳກໍໄປທັງຕົວເມືອງ ໄປທັງບ່ອນໃດທີ່ວ່າແປກໆ ບ່ອນໃດທີ່ເຂົາພາກັນໄປທ່ຽວຫັ້ນແຫຼະ, ພໍ່ຕູ້ກໍພາໄປທ່ຽວຈົນເບິດຊຸບ່ອນ. ບາງທີກະເມື່ອຍກໍບໍ່ຢາກໄປ, ແຕ່ພໍ່ຕູ້ກໍວ່າ ເອີ ເຈົ້າຕ້ອງໄປ ເພາະວ່າ ອັນ ຂ້ອຍຕັ້ງໃຈພາເຈົ້າໄປທ່ຽວ, ເພິ່ນກໍວ່າປະມານນັ້ນເນາະ, ກໍເລີຍໄປນຳເພິ່ນ. ນີ້ ມັນກໍເປັນຕາເບິ່ງ, ມັນກໍເປັນຕາແບບແນວທີ່ເຮົາບໍ່ເຄີຍເຫັນຫັ້ນນະ. ຫາກຢູ່ບ່ອນນີ້ຄົນບໍ່ມາທ່ຽວຫຼາຍເດ້ ເພາະວ່າແມ່ອຳສົງໄສວ່າເຂົາຊິຢ້ານນັ້ນແຫຼະ, ເພາະວ່າມັນເປັນອັນນ່າ ປ່າສັກສິດ, ມັນເປັນ ຄັນຢູ່ບ້ານເຮົາກໍເອີ້ນຜີປ່າຊ້າແຫຼະ ປະມານນັ້ນແຫຼະ. ແຕ່ພໍ່ຕູ້ລາວບໍ່ຢ້ານ ລາວກໍພາແມ່ອຳມາທ່ຽວ ເບິ່ງເບິດຊຸບ່ອນ ເບິ່ງເບິດຊຸມຸມຊຸແຈ ເພາະວ່າມັນເກົ່າໂບລານສະໄໝ ຈັກວ່າຈັກກີ່ພັນປີລະ. ແຕ່ມັນກໍມີຄົນເຝົ້າຄົນຮັກສາຢູ່ເດ້. ໄປແທ້ໄປວ່າໄປເບິດຊຸບ່ອນຊຸແຈ ຈົນວ່າແມ່ອຳຈົນເມື່ອຍ, ແມ່ອຳກໍບໍ່ຄ່ອຍມັກຂີ່ລົດປານໃດເນາະ. ໄປເງີດແຮງ ອາຍຸບັກຫຼາຍໆ ເຮົາຍັງບໍ່ສູ້ລາວ ຄວາມລາວເກັ່ງ ຄວາມລາວແຂງແຮງ. ໄປແທ້ວ່າຈົນຄ່ຳຈົນມືດເນາະ ໄປເບິດຊຸບ່ອນຊຸແຫ່ງ. ເບິ່ງນຳກັນ ໄປພາໄປທ່ຽວຈົນມືດ ກໍຍັງກຸມໃຫ້ແມ່ອຳຖ່າຍຮູບຢູ່. ເບິ່ງນຳກັນເລີຍ ເຫັນບໍ່? ເລີ່ມມືດແລ້ວນີ້ ຈົນມືດຕຶບ ເຫັນບໍ່? ມືດ ທ້ອງຟ້າຈົນມືດລະ. ມືດ ພໍ່ຕູ້ກໍຍັງກຸມໃຫ້ແມ່ອຳຖ່າຍຮູບເປັນທີ່ລະນຶກໄວ້ວ່າໄປທ່ຽວໃສແດ່ ໃສແດ່. ຫຼັງຈາກທີ່ໄປທ່ຽວມາຈົນມືດ ແລ້ວກໍກັບມາກິນເຂົ້າຢູ່ຕຶກທີ່ສູງທີ່ສຸດໃນປະເທດເກົາຫຼີ. ແລ້ວເພິ່ນກໍໄປສັ່ງປາໝຶກ ປາໝຶກທີ່ມັນເປັນໆ ດິນເງົາໆ ຈັ່ງຊີ້ ເຫັນແຕ່ເຂົາກິນຢູ່ໂທລະທັດ. ແມ່ອຳກໍບໍ່ກ້າກິນ ບອກໃຫ້ແມ່ອຳກິນລອງເບິ່ງວ່າຊັ້ນ. ແມ່ອຳກິນຄຳໜຶ່ງວ່າຊັ້ນ ເກືອບຊິຮາກອອກ ບໍ່ໄຫວ ກິນແຕ່ຄຳດຽວແລ້ວກໍຢ່າ. ເປັນຕາຢ້ານແທ້ວ່າປານຂີ້ກະເດືອນເອົາໂລດ. ແມ່ອຳກໍກິນແນວອື່ນ ແມ່ອຳກໍບໍ່ກ້າກິນ.